ພິທີສະຫຼຸບການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ມ.4 ແລະ ມ.7 ສົກປີ 2025 ຫາ 2026 ເຊິ່ງໃນນັ້ນລາງວັນທີ 1 ມ.7 ສຳລັບວິຊາພາສາລາວວັນນະຄະດີ ແມ່ນທ່ານນາງ ອິນທະລາ ນິດສະຫວາດວົງ ຈາກ ມສ ຮ່ອມສະຫວັນ ແລະ ກໍວິຊາຄະນິດສາດທີ 1 ແມ່ນທ້າວ ຫວັງ ລີເຮີ ຈາກ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ. ພິທີສະຫຼຸບການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ມ.4 ແລະ ມ.7 ປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນວັນທີ 24 ເມສາ 2026 ຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ບັນດາຄູອາຈານ, ນັກສອບເສັງຈາກນະຄອນຫຼວງ ແລະ 17 ແຂວງເຂົ້າຮ່ວມ. ໃນພິທີໄດ້ມອບໃບຍ້ອງຍໍ ແລະ ໃບກຽດຕິຄຸນໃຫ້ແກ່ຜູ້ສະໜັບສະໜູນໃນການແຂ່ງຂັນ ແລະ ມອບລາງວັນໃຫ້ນັກຮຽນເກັ່ງ, ເຊິ່ງມີລາງວັນຖາມຕອບວິທະຍາສາດ, ລາງວັນຊົມເຊີຍການສອບເສັງຊັ້ນ ມ.4 ແລະ ມ.7. ສຳລັບລາງວັນທີ 3 ຊັ້ນ ມ.4 ມີຫ້າຄົນ, ຊັ້ນ ມ.7 ມີສີ່ຄົນ ໄດ້ຮັບໃບຍ້ອງຍໍ ແລະ ເງິນລາງວັນ 7,500,000 ກີບ. ລາງວັນທີ 2 ມີສີ່ຄົນ, ຊັ້ນ ມ.7 ມີສີ່ຄົນ ໄດ້ຮັບຫຼຽນເງິນ, ໃບຍ້ອງຍໍຂັ້ນກະຊວງ ແລະ ເງິນລາງວັນ 9,000,000 ກີບ. ສ່ວນລາງວັນທີ 1 ຊັ້ນ ມ.4 ໄດ້ຮັບຫຼຽນຄຳ, ໃບຍ້ອງຍໍຂັ້ນກະຊວງ ແລະ ເງິນລາງວັນ 13,000,000 ກີບ ມີສີ່ຄົນ. ໃນນີ້ວິຊາພາສາລາວວັນນະຄະດີ ແມ່ນທ້າວ ທິດຕາວັນ ແກ້ວມະຫາວົງ ຈາກໂຮງຮຽນສາມັນມິດຕະພາບຄຳມ່ວນ ກວາງປິງ ແຂວງຄຳມ່ວນ, ວິຊາຄະນິດສາດ ນາງ ຟ້າໃສ ທຳມະໂກດ ມສ ທ່າທົມ ແຂວງໄຊສົມບູນ, ວິຊາເຄມີສາດ ນາງ ທິບພະວັນ ຍ້ອຍໄສຄຳ ມສ ສາມັນພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ, ວິຊາຟີຊິກສາດ ທ້າວ ວຽງທອງ ວໍລະຈິດ ມສ ວີລະຖາວອນ ນະຄອນຫຼວງວຽງຈັນ. ສຳລັບລາງວັນທີ 1 ຊັ້ນ ມ.7 ມີສີ່ຄົນ ໄດ້ຮັບຫຼຽນຄຳ, ໃບຍ້ອງຍໍຂັ້ນກະຊວງ ແລະ ເງິນລາງວັນ 13,000,000 ກີບ. ໃນນີ້ວິຊາພາສາລາວວັນນະຄະດີ ນາງ ອິນທະລາ ນິດສະຫວາດວົງ ຈາກ ມສ ຮ່ອມສະຫວັນ ນະຄອນຫຼວງວຽງຈັນ, ວິຊາຄະນິດສາດ ທ້າວ ຫວັງ ລີເຮີ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ, ວິຊາເຄມີສາດ ທ້າວ ເພັດນຳໂຊກ ສຸວັນມະນີ ຈາກໂຮງຮຽນສາມັນມິດຕະພາບຄຳມ່ວນ ກວາງປິງ ແຂວງຄຳມ່ວນ, ວິຊາຟີຊິກສາດ ທ່ານນາງ ມະນີສິນ ໄຊທອງປານ ມສ ພອນສະຫວັນແຫ່ງຊາດ ນະຄອນຫຼວງວຽງຈັນ. ໂອກາດດັ່ງກ່າວນີ້ ນັກຮຽນເກັ່ງທີ່ສາມາດຍາດໄດ້ທີ 1 ໃນການສອບເສັງກໍໄດ້ໃຫ້ສຳພາດສະແດງຄວາມດີໃຈ ແລະ ບົດຮຽນໃນການຄົ້ນຄວ້າວິທີການຮຽນການສອບເສັງຂອງຕົນໃຫ້ຮູ້ວ່າ. ນ້ອງມີຄວາມຮູ້ສຶກຕື່ນເຕັ້ນເນາະ ຄືຄວາມຝັນເລີຍ ຄືຮູ້ສຶກເປັນກຽດ ແລະ ກໍພູມໃຈທີ່ສຸດ ເພາະວ່າໄຊຊະນະຄັ້ງນີ້ມັນໄດ້ມາຈາກໝາກຜົນຂອງການດຸໝັ່ນຂະຫຍັນພຽນ, ອົດທົນດຸໝັ່ນ, ຄວາມພາກພຽນພະຍາຍາມ ຈົນໄດ້ກາຍມາເປັນທີ 1 ລະດັບຊາດໄດ້. ເຮົາຈະບໍ່ສາມາດປະສົບຜົນສຳເລັດໃນມື້ນີ້ໄດ້ ຖ້າບໍ່ມີຄວາມສະໜັບສະໜູນມາຈາກຫຼາຍໆຝ່າຍ ບໍ່ວ່າຈະເປັນທາງກະຊວງສຶກສາ, ທາງຜູ້ອຳນວຍການໂຮງຮຽນ ມສ ຮ່ອມສະຫວັນ, ທາງຄອບຄົວ, ທາງໝູ່ເພື່ອນ. ຂໍຂອບໃຈທຸກໆຄົນ, ທຸກໆຝ່າຍທີ່ຄອຍຊັບພອດ, ໃຫ້ໂອກາດ ແລະ ໃຫ້ໂອກາດດີໆ ທີ່ໄດ້ສະແດງໃຫ້ເຫັນເຖິງຄວາມສາມາດ ແລະ ສັກກະຍະພາບຂອງເດັກນ້ອຍຄົນນີ້. ສຳລັບຜູ້ໃດທີ່ຢາກມີຄວາມໃຝ່ຝັນເນາະ, ຢາກເປັນນັກຮຽນເກັ່ງລະດັບຊາດ, ຂໍໃຫ້ທຸກຄົນຈົ່ງຕັ້ງໃຈໃນການສະແຫວງຫາສຶກສາຮ່ຳຮຽນຄວາມຮູ້, ຕັ້ງໃຈໃນການຝຶກຝົນໝັ່ນພຽນຫຼໍ່ຫຼອມຕົນເອງໃຫ້ເປັນຄົນດີຂອງຊາດ, ແລະກະພ້ອມໄປດ້ວຍກັບການມີຄວາມດຸໝັ່ນຂະຫຍັນພຽນ, ຄວາມອົດທົນດຸໝັ່ນ ເປັນສິ່ງສຳຄັນຢ່າງໜັກແໜ້ນ ຈຶ່ງຈະສາມາດປະສົບຜົນສຳເລັດໄດ້. ສະບາຍດີ, ນ້ອງຊື່ວ່າ ທ້າວ ວຽງທອງ ວໍລະຈິດ, ເປັນຕົວແທນນັກຮຽນເກັ່ງວິຊາເຄມີສາດຂອງໂຮງຮຽນວິລະຖາວອນ ສົກຮຽນ 2025-2026 ແລະ ໃນປີ 2025-2026 ນີ້ ນ້ອງກໍສາມາດຍາດໄດ້ອັນດັບທີ 1 ຂອງຂັ້ນລະດັບຊາດໃນວິຊາເຄມີສາດ. ນ້ອງເອງກໍຮູ້ສຶກດີໃຈຫຼາຍທີ່ໄດ້ລະດັບຊາດໃນຄັ້ງນີ້ ເພາະວ່າຕ້ອງຜ່ານອຸປະສັກຫຼາກຫຼາຍຢ່າງ. ແນະນຳວ່າໃຫ້ໄດ້ເຕັມທີ່ທີ່ສຸດ, ເຖິງຜົນມັນຈະອອກມາແນວໃດກໍຍອມຮັບກັບສິ່ງນັ້ນ, ແລ້ວກະແນະນຳວ່າໃຫ້ອ່ານບົດຮຽນຫຼາຍໆ. ທັກສະການຮຽນກໍຄືເນັ້ນຮຽນໃຫ້ເຂົ້າໃຈ, ເນັ້ນຮຽນໃຫ້ເຂົ້າໃຈ ທີ່ບໍ່ເນັ້ນຈື່, ເພາະວ່າຖ້າເຮົາເຂົ້າໃຈ ເຮົາຈະສາມາດແກ້ບົດເສັງໄດ້ທຸກອັນ. ສຳລັບໝູ່ຄົນໃດທີ່ຢາກຈະເປັນນັກຮຽນເກັ່ງລະດັບຊາດ, ໃຫ້ອົດທົນຜ່ານຜ່າອຸປະສັກ, ດຸໝັ່ນສຶກສາ, ຄົ້ນຄວ້າຮ່ຳຮຽນໃນສິ່ງທີ່ຕົນເອງສົນໃຈ ແລະ ຫ້າມທໍ້ຖອຍ, ເພາະວ່າຄວາມພະຍາຍາມຂອງຕົວເອງໃນມື້ນີ້ຈະສົ່ງຜົນເຖິງຕົວເອງໃນມື້ໜ້າ. ໃນພິທີຄັ້ງນີ້, ທ່ານນາງ ດາລາວອນ ກິດຕິພັນ ໄດ້ຂຶ້ນກ່າວມີຄຳເຫັນວ່າ, ພວກເຮົາຮູ້ນຳກັນແລ້ວວ່າການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາເປັນກິດຈະກຳທີ່ສຳຄັນ, ເປັນບຸລິມະສິດຂອງກະຊວງສຶກສາທິການ ແລະ ກິລາ, ເຊິ່ງກົມສາມັນສຶກສາໄດ້ປະຕິບັດມາຢ່າງຕໍ່ເນື່ອງທຸກສົກຮຽນ. ເວົ້າລວມແລ້ວ, ການແຂ່ງຂັນ ການຈັດການສອນດີ ຮຽນເກັ່ງ ໃຫ້ນັກຮຽນມີການແຂ່ງຂັນຮຽນນີ້ ແມ່ນເພື່ອສ້າງໃຫ້ມີບຸກຄະລາກອນທີ່ມີຄວາມຮູ້ຄວາມສາມາດຫຼາຍຂຶ້ນ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດໃນອະນາຄົດ. ສົກຮຽນນີ້ແມ່ນໄດ້ກຳນົດເອົານັກຮຽນເກັ່ງທີ່ເປັນຕົວແທນມາຈາກນະຄອນຫຼວງ ແລະ 17 ແຂວງ ເຂົ້າຮ່ວມແຂ່ງຂັນຄັ້ງນີ້ມີທັງໝົດ 288 ຄົນ, ສາມະເນນສອງອົງ, ມາຈາກໂຮງຮຽນພາກລັດ 229 ຄົນ, ມາຈາກໂຮງຮຽນເອກະຊົນ 59 ຄົນ. ຈາກຜົນການສອບເສັງຄັ້ງນີ້ເຫັນວ່ານັກຮຽນສອບເສັງແມ່ນໄດ້ຄະແນນດີ, ໃນນັ້ນຄະແນນສູງເຖິງ 9.80. ໃນນີ້ນັກຮຽນເກັ່ງລະດັບຊາດ ມ.7 ສົກຮຽນນີ້ ທີ່ໄດ້ເຄີຍເຂົ້າຮ່ວມສອບເສັງລະດັບຊາດຂັ້ນ ມ.4 ສົກຮຽນ 2022-2023 ຈຳນວນຫົກຄົນ, ຍິງສາມຄົນ ໄດ້ເປັນນັກຮຽນເກັ່ງລະດັບຊາດໃນສົກຮຽນ 2025 ຫາ 2026. ໃນນັ້ນມີນັກຮຽນເກັ່ງທີ່ເຄີຍໄດ້ຫຼຽນເງິນ ສາມາດຍາດໄດ້ຫຼຽນຄຳໃນຄັ້ງນີ້.